າຕະພຽນໃຫຍ່. ໂອ້ ດຽວເດີ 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 ດຽວເດີ. ວ້າ ຕົວບັກງາມໆ. ອຸ້ຍ ປາຫຍັງ? ອຸ້ຍ ມອງໃຫຍ່ເດ້ພີ່ນ້ອງນີ້. ອຸ້ຍ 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 ໄດ້ເນາະພີ່ນ້ອງ. ໂອ້ຍ ວ້າຍ ມອງໃຫຍ່ເດ້ນີ້. ປ້າ ມີແຕ່ປາຕະພຽນ ວາງປາຕະພຽນ. ສະບາຍດີພີ່ນ້ອງ ຢູ່ກັບຊ່ອງເຈແທບກັບສາວລາວ. ມາໃສ່ມອງ ຜູ້ຫຼາຍຄົນຮຽກຮ້ອງມາຫຼາຍແຮງວ່າ ສາວພຽວຄືບໍ່ໄປໃສ່ມອງ ສາວພຽວບໍ່ໄປໃສ່ມອງ. ສາວພຽວກໍບໍ່ໄດ້ໃສ່ດົນແລ້ວເນາະ ເພາະວ່າອີ່ຫຍັງ ນ້ຳແຫ້ງລົງຫຼາຍ ແລ້ວກໍຄົນກໍ ອຸ້ຍ ຫາຫຼາຍ ແບບວ່າປາມັນຊິເຫຼືອຢູ່ບໍ່ຫັ້ນນະ ຢ້ານມັນບໍ່ເຫຼືອແຫຼະ. ມອງທາງເທິງນີ້ ສາວພຽວບໍ່ທັນເຄີຍໃສ່ເດີ ສາວພຽວຂຶ້ນມາທາງເທິງ ທາງລຸ່ມນະແຫ້ງ ແຫ້ງຄັກຫຼາຍ ນ້ຳມັນແຫ້ງໂພດ. ທາງອັນລຸ່ມຫັ້ນນະ ທີ່ເຄີຍໃສ່ຕະຫຼອດ ມອງນີ້ບໍ່ທັນເຄີຍໃສ່ ມາລອງມອງໃໝ່ ໝາຍໃໝ່ເນາະພີ່ນ້ອງເນາະ. ເປັນຄອງດຽວກັນຫັ້ນແຫຼະ ແຕ່ຫຍັບຂຶ້ນມາທາງເທິງເນາະ ລອງເບິ່ງມັນຊິຍັງເຫຼືອ ພໍໄດ້ປີ້ງໄດ້ປົ່ນຈັກສອງສາມໂຕບໍ່ຫື. ເອົ້າ ໃສ່ເບິ່ງກໍໄລ່ເບິ່ງເນາະ ເພື່ອມັນພໍໄດ້ເຫຼືອເຖິງເຮົາຢູ່ບໍ່. ທາງເທິງນີ້ກໍພໍແລ້ວ ເຂົາກໍຫາພວກເຂົາ. ອຶບ ເຈົ້າທີ່ເຈົ້າທາງເອີຍ ຂໍຫາຢູ່ຫາກິນແດ່ເດີ ໝານໆເດີ. ຍາວບໍ່ນີ້ ຕັດເນາະ ຍາວໂພດໂລດ. ໃສ່ແລ້ວເນາະພີ່ນ້ອງ ລອງໄລ່ເບິ່ງເນາະ ເພື່ອໄດ້ຈັກໂຕສອງໂຕ ສາມດາງ ໃສ່ຍາວມາພຸ້ນ ເປັນກິໂລ. ອຸ້ຍ ຫຶ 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 ຕິດແລ້ວບໍ່ນັ້ນ ແມ່ນບໍ່? ຕິດແລ້ວ ປາເຂົາບອກ ໄລ່ເມື່ອກີ້ນີ້ ນັ້ນ ເຫັນບໍ່? ມາກັນອັນນີ້ລະບໍ່ ພໍໄດ້ຢູ່ໄດ້ກິນ ຄິດວ່າຊິບໍ່ເຫຼືອແລ້ວ. ໂອ້ຍ ຜູ້ໃດກໍມາໃສ່ ຜູ້ໃດກໍມາຕຶກແຫ ແຕ່ວ່າຕອນໃສ່ນະ ລະຫວ່າງໃສ່ນີ້ໄດ້ປາຕະພຽນໂຕໜຶ່ງ ຕິດມອງ 5 ເຊັນ ອັນນີ້ ໃສ່ລະ ເຫັນດິນແດ່ວໆ ວ້າຍ ອຸ້ຍ ອຸ້ຍ ສອງໂຕ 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 ຮະ ຈັບປາສອງມືຂອງແທ້ ປາຂາວບອກ ພຸ້ນນະ ອ້າຍ ຄິດວ່າເບິດລະປາ ຍັງຫຼາຍຢູ່. ອຸ້ຍ ອຸ້ຍ ຈະເອົາອັນໃດດີ? ຈັບສອງມືເລີຍ ຈັບປາສອງມື ນີ້ ວ້າ ໄດ້ໄປເລີຍ ປາສອງໂຕ ນີ້ ຄົນໝານເນາະ. ໂອ້ຍ ຫ່າງຫາຍໄປດົນ ຄວາມໝານຍັງຢູ່ ມີແຕ່ໃບໄມ້. ມາ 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 ດຽວ ອັນນີ້ມອງ 3 ເຊັນເຄິ່ງເດີພີ່ນ້ອງ. ເຫັນ ໃສ່ ນີ້ ອູ້ ຄືມີແຕ່ປານີ້ພີ່ນ້ອງ ແຖວນີ້ນະ ປາຂາວບອກແມ່ນມີແຕ່ປາອັນນີ້. ສາວພຽວບໍ່ເຄີຍໃສ່ໄດ້ທາງເທິງນີ້ນະ ຫາກໍມາ ເພາະວ່າແຕ່ກ່ອນນະມັນເລິກແຮງທາງເທິງນະ ຕອນຊ່ວງນ້ຳຫຼາຍໆນະ ໃສ່ບໍ່ໄດ້ເລີຍ ມັນເລິກ. ເອົາລະ ນີ້ບໍ່ພີ່ນ້ອງ ວ້າຍ ສອງໂຕ ຫ້ອງທ້ອງວ່າ ເອົ້າ ໄປໃສລະ ນັ້ນ ຫຼຸດອີກແລ້ວ. ອູ້ ຕໍ່ໜ້າຕໍ່ຕາ. ຫຼຸດທັງສອງຕົວ ຕໍ່ໜ້າຕໍ່ຕາ ມອງນີ້ມັນຂາດເດ້. ໂອ້ຍ ທັງສອງໂຕເລີຍ ມັນຫຼຸດນຳມືເລີຍເດ້. ໂອ້ຍ ເຈົ້າຊ່ວຍ ກ້ວຍໄມ່ທອດແລ້ວ. ໄປ ຕິດອີກແລ້ວ ຕິດອີກແລ້ວ. ໂອ້ຍ ຫຼັງຈາກພາດສອງໂຕນັ້ນໄປ ນີ້ ມາໄດ້ໂຕນີ້ບາດນີ້ ປອບໃຈ ເມື່ອຍເດ້. ອ້າຍ ເມື່ອຍ ຮ້ອງຂ້ອຍ ຍາມໂຕໃດກໍຄືຊິຫຼຸດແທ້ເດ້. ນີ້ປາຂາວນີ້ ບໍ່ແມ່ນປາຂາວບອກ ແຕ່ປາຂາວບອກຫຼາຍແມ່ແຖວນີ້. ຕິດອີກແລ້ວ ຕິດອີກແລ້ວ ເຫັນຂາວໆເລີຍ. ໂອ້ ອ້າຍ ປາກະໂດດ ອ້າຍ ປາກະໂດດ. ອັນນີ້ພີ່ນ້ອງອະ ເຮັດເທົ່າໃດກໍບໍ່ຄ່ອຍອັນໄດ້ມັນໄດ້ ຫຼຸດ. ໂອ້ຍ ໄປລະໂຕໜຶ່ງ ກະໂດດໜີ ຍົກຂຶ້ນແຮ່ງຊິຫຼຸດ. ໄປແລ້ວໂຕໜຶ່ງ. ໂອ້ ກະໂດດຂ້າມ ລຸ້ນໆໆ ອູ້ ມອງໃຫຍ່ ມອງໃຫຍ່ ປາຕະພຽນ. ໂຕບໍ່ໃຫຍ່ປານໃດດອກ ແຕ່ກໍງາມຢູ່. ມອງໃຫຍ່ກໍຕິດນຳເຂົາ ສອງໂຕແລ້ວໄດ້ມອງໃຫຍ່ຮະ. ນີ້ ໝານຢູ່ ມັນມີເຫີແໝ ເຫີຂະເຈົ້າອັນກັດດາງ ມັນໄປລີ້ຢູ່ເຫີຫັ້ນລະ. ອຸ້ຍ ອຸ້ຍ ປາຫຍັງ? ອຸ້ຍ ມອງໃຫຍ່ເດ້ພີ່ນ້ອງນີ້ ອຸ້ຍ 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 ໄດ້ເນາະພີ່ນ້ອງ. ໂອ້ຍ ວ້າຍ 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 ປາຕະພຽນ. ອຸ້ຍ ອີພໍ່ອີແມ່ຂ້ອຍ ດຽວໆໆ ຈັບກ່ອນ. ນີ້ ມອງຫັ້ນອີກໂຕໜຶ່ງ. ໂອ້ຍ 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 ຢ່າເດີ ຂ້ອຍຢ້ານຫຼຸດພີ່ນ້ອງເອີຍ. ປາດ ມອງໃຫຍ່ກະໝານນຳໝູ່. ປາດ ປາດ ດຶງ ຍັງມີອີກໂຕໜຶ່ງບໍ່ຢູ່ນີ້ນະ? ຫຶ ຈັ່ງໃດດຽວນີ້? ເອົ້າ ນີ້ ໂອ້ ເອົາ ມີອີກໂຕໜຶ່ງບໍ່? ບໍ່ແມ່ນເນາະ. ພີ້ໆ ທາງຫຼັງພີ້. ປາຫຍັງເນາະພີ່ນ້ອງເອີຍ ຢູ່ຢູ່ບໍ່? ອູ້ ອຸ້ຍ ປາຕະພຽນໃຫຍ່. ໂອ້ ດຽວໆໆໆ ດຽວເດີ ດຽວເດີ ດຽວເດີ. ປາດ ໂຕບັກງາມໆ. ປາດ ອັນ ບໍ່ໄດ້ໃສ່ຫວ່າງປາຕະພຽນໂຕນັ້ນ ມາເຈີຫວ່າງປາຕະພຽນໃໝ່ບາດນີ້. ຢູ່ເດີ ເຮົາຕ້ອງປົດທັງຫົວເນາະ ອັນນີ້ເນາະ. ນີ້ ໂຕໃຫຍ່ກວ່າໝູ່ອັນນີ້ນະ. ປາດ ໜ້າຈະມີໄຂ່ພີ່ນ້ອງ ທ້ອງຕຶງໆເລີຍ. ມອງໃຫຍ່ໝານນຳໝູ່ເສີຍ. ມັນມີອີກໂຕໜຶ່ງບໍ່ ຫຼືວ່າເກາະໄມ້ກໍບໍ່ຈັກ ດຽວເບິ່ງກ່ອນ. ປາ ເຫື່ອແຕກເຫື່ອແຕນອີກເຈີຍ. ໄດ້ອີກແລ້ວ ຍັງໄປນຳໜ້າຢູ່. ມອງໃຫຍ່ນັ້ນໄດ້ອີກແລ້ວ ປາຕະພຽນ. ມອງຫັ້ນກໍບໍ່ໄດ້ຕິດບໍ່? ອຸ້ຍ ເຮັດຈັ່ງໃດບາດນີ້? ເອົ້າ ພີ່ນ້ອງເອີຍ ມັນໄປທາງໃດເນາະບາດນີ້? ໄດ້ອີກແລ້ວ ມີປາງາມໆ ໄຂ່ ໂອ້ຍ ມີໄຂ່. ປາດ ປາໄຂ່ພີ່ນ້ອງເອີຍ. ໄປໆໆໆ ເບິ່ງພຸ້ນອີກ ເບິ່ງອີກ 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 ເບິ່ງອີກ. ຕຸ້ມຕາມ ຕຸ້ມຕາມຢູ່. ອັນນີ້ບໍ່ແມ່ນຕິດບໍ່ ມອງນີ້? ວ້າຍ ພຸ້ນນະ ຢູ່ແຈພຸ້ນ. ໂອ້ ຕິດອັນໄມ້ໄຜ່ຕົວນີ້. ມາເບິ່ງ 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 ມາເບິ່ງພີ່ນ້ອງ ມາເບິ່ງ ມາເບິ່ງ. ໃສລະ? ຢູ່ນີ້ ຢູ່ນີ້ ຂາວໆຢູ່ນີ້. ຕະພຽນອີກ ນີ້. ປາດ ຫວ່າງປາຕະພຽນອັນນີ້ກໍໄດ້. ຕີໝາຍແຕກອີກແລ້ວຂ້ອຍ ໝາຍແຕກອີກແລ້ວ. ດຽວຫາທາງກ່ອນ. ຈັ່ງໃດລະຫັ້ນນະ? ປາດ ຈະປາຕະພຽນ ໂອ້ ເປັນໂລລະປາ ປານ້ອຍປາໃຫຍ່. ອີກລູກມອງໃຫຍ່ ຍັງຢູ່ທີ່ມອງໃຫຍ່ຢູ່. ມາຕໍ່ທີ່ມອງສາມເສັ້ນ. ເມື່ອຍ ກໍປາຕິດເມື່ອກີ້ນີ້. ໂອ້ ໂອ້ຍ ນີ້ປາຂາບອກແຖວນີ້ນະ ມີແຕ່ປາຂາບອກ. ຂີ້ຫຼາຍໆ ປາອັນນີ້ນະ ແຕ່ເນື້ອຫຼາຍພ້ອມ ຂີ້ຫຼາຍພ້ອມ. ອຸ້ຍ ເກັດຟົງຕິດໜ້າເລີຍ. ເດ້ໆໆ ອູ້ ສອງໂຕສາມໂຕພຸ້ນນະ ນີ້ ນີ້ ວ່າເບິດລະ. ປາດ ມອງນ້ອຍກໍພໍມອງນ້ອຍ ມອງໃຫຍ່ກໍພໍມອງໃຫຍ່. ນີ້ ໂອ້ ປາດ ໂອ້ ເອົ້າ ມີແຕ່ປາອັນນີ້ ຢູ່ທາງເທິງນີ້ນະ ປາສູດບໍ່ເຫັນ. ນີ້ ມີແຕ່ປາອັນນີ້ ອັນນັ້ນນະ ມີອີກບໍ່? ເບິ່ງດູ ອູ້ ພຸ້ນນະ ໂອ້ ໃສ່ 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 ປາຄໍ່ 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 ພີ່ນ້ອງເອີຍ ພຸ້ນນະ ອ້າຍ ປາຄໍ່ນີ້ຕ້ອງລະວັງ ຕິດມອງໃຫຍ່ກວ່າ. ອຸ້ຍ ຈັ່ງໃດລະ ມັນຊິໂດດເດ້ນີ້. ຜູ້ທີ່ປົ່ນ ຄືຢາກຊິປົ່ນປາຄໍ່ຢູ່ ປາຄໍ່ກໍຕິດ ຄັກບໍ່? ອ້າວ ຄົນໝານເນາະ ເບິ່ງແມ ມັນຕິດມອງຂາດພໍດີນີ້ ລະຫວ່າງຮອຍຕໍ່. ໂອ້ ປາຄໍ່ຕາບອດກໍວ່າໄດ້. ມາອີກແລ້ວ ມາອີກແລ້ວ ອີກແລ້ວ ອີກແລ້ວ. ໃສລະ? ເດ້ໆໆໆ ອູ້ ສອງໂຕ ສອງໂຕ ສອງໂຕ. ໂອ້ຍ ປາຂາວບອກຫຼາຍໆ. ນີ້ ອີກໂຕໜຶ່ງ ປາຂາວບອກ ຫວ່າງປາຂາວບອກກັບປາຕະພຽນແຖວນີ້. ປາທິໂທ ປາຄືໝານແທ້ ບໍ່ໄດ້ມາຫາຫຼາຍມື້. ປາຄິດຮອດ ແລ່ນມາຕິດມອງເຕັມເລີຍ. ບໍ່ໄດ້ໄລ່ຫຍັງພໍກະເດາະ ກາງແລ້ວກໍຍ່າງໄປ ກາງໄປເລື້ອຍໆ ຕິດເສີຍ. ຄັກບໍ່? ອູ້ ພີ້ໆໆໆ ປາດ ຄົນໝານ ຄົນໝານປະຈຳປີ. ຄວາມໝານນີ້ໄມ່ລົດນ້ອຍລົງເລີຍ ໝານແຮງ. ປ້າ ປາ ປົດເອົາ ປົດເອົາ. ປາດ ປົດເອົາ ປົດເອົາເລີຍປານະ. ຄັກບໍ່ພີ່ນ້ອງເອີຍ? ພຸ້ນນະ ມີແຕ່ປາອັນຂາວບອກນີ້ສ່ວນຫຼາຍ ເນື້ອມັນຫຼາຍເດ້ປານີ້ນະ. ເບິ່ງແມ ໂອ້ ທິໂທ ອ້າ ພີ້ນະ ສອງໂຕ. ໂອ້ ໂອ້ຍ ເອີຍ ຢ່າມັນຫຼຸດ. ນັ້ນ ໄປແລ້ວ ໄປອີ່ຫຼີ ໄປອີ່ຫຼີ. ຢູ່ໃສ? ເອົ້າ ວ່າແລ້ວໄປອີ່ຫຼີ. ໄປທາງໃດລະ? ຄືບໍ່ແລ່ນມາຕິດມອງອີກ? ອັນນີ້ປາຂາວໂຕນີ້. ຫຼຸດກໍຫຼາຍໂຕຢູ່ເດ້ ເອັດຫຼຸດນີ້ນະ. ຕິດແໜ້ນເວີຍ. ບໍ່ແມ່ນໂຕມື້ກີ້ນີ້ບໍ່ພີ່ນ້ອງ? ອັນນີ້ມັນຫຼຸດ ແລ່ນມາຕຳບໍ່ ຫຼືຈັ່ງໃດ? ຄືເດ້. ໂອ້ ເປັນຕາມີໄຂ່ເຕັມໂພງປານະ. ປາດ ປົດເອົາ ປົດເອົາ. ໂອ້ ຫວາຍ ຕິດເລື້ອຍໆເລີຍ ຍັງບໍ່ໄດ້ໄລ່ໄດ້ຫຍັງເດ້. ປາສົດໆເລີຍລຸ້ນນີ້ ປີ້ງກໍຊິມັນຈວດໆເນາະ. ປາດ ເບິ່ງດູ ນະ ຕິດຢູ່ພຸ້ນພີ່ນ້ອງ. ປາດ ຄືໝານແທ້ມື້ນີ້ ໝານຄັກ. ຄິດວ່າປາເບິດແລ້ວ ມັນບໍ່ເບິດຕົວະນີ້ ມັນບໍ່ເບິດງ່າຍ. ໂອ້ຍ ໄປລະ. ເອົ້າ ຄິດວ່າໄປ. ເອົ້າ ເອົ້າ ໂຄດເຫຼືອປາແມ່ ໝານໆ. ເອົ້າ ຊິໄປເລີຍ ຈະລວດຂຶ້ນມາ. ໃຜມາເບິ້ນລົດຢູ່ນີ້ ນີ້. ໂອ້ໂຫ ນັ້ນ ຍັງບໍ່ແລ້ວຢູ່ເດ້ພີ່ນ້ອງເອີຍ. ຊິເມືອກໍບໍ່ເມືອ ມາຢາມຫ້ອງສາມເຊັນເຄິ່ງອີກເນາະ. ມາເບິ່ງອີກ ຕິດຢູ່ໂຕໜຶ່ງ. ໂອ້ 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 ປາຂາວ ປາຂາວ ຕິດຢູ່ 3 ເຊັນກໍໄດ້ 3 ເຊັນເຄິ່ງອັນນີ້. ປາມີແຕ່ໄຂ່ ເຕັມທ້ອງອັນເນີ້ຍ. ໄປເບິ່ງອີກດູ ຢູ່ແຈນີ້ອີ່ຫຼີ. ວ້າຍ ສອງໂຕ ຮະ ປາດ ຈັບປາສອງມືອີກແລ້ວ ຈັບປາສອງມືຂອງແທ້ເດີອັນນີ້. ອຸ້ຍ ມັນຕິດແຈນີ້ ໃຫ້ມັນແລ່ນມາແຈ. ອຸ້ຍໆໆ ໃຈເຢັນໆ ລູກພີ່. ຮອຍຕີນຄົນມາຫວ່ານແຫນະ ໄດ້ອີກແລ້ວ ຫຼຸດອີກລະ ຫຼຸດອີກແລ້ວ. ພີ່ນ້ອງ ນີ້ເຕັມເລີຍ. ຫູ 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 ປາດ ມັນມັກຢູ່ແຈປານະ. ຈາກຫຼຸດໄປ ເຮົາກໍໄດ້ໂຕໃໝ່ມາແທນ. ເຕັມເລີຍ ປາດ ຢູ່ແຈນີ້ ກອງອວກຍວກ ມີແຕ່ປາອັນດຽວ ປາຂາບອກອັນນີ້. ນີ້ ມີແຕ່ປາອັນດຽວ ແລ້ວກໍໄຊດຽວເນາະ ໄຊດຽວຕົວະ ແນວມອງໄຊ 3 ເຊັນ ຄືກໍໄຊນີ້ແຫຼະເນາະ. ນີ້ໆ ປາດ ມອງດຽວເລີຍ ມາເປັນຝູງ. ກຳລັງຊິໄປເບິ່ງໝໍລຳ ໝໍລຳບ້ານໃດ ເຮົາກໍໄປທ່ຽວເປັນປະຈຳ. ອີກແລ້ວ ປົດເອົາ ປົດເອົາ ມີເວົ້າເລີຍ ປາທຳມະຊາດເດີພີ່ນ້ອງເດີ ບໍ່ແມ່ນປາລ້ຽງເດີ. ມີວ່າປາລ້ຽງນະ ເພິ່ນວ່າ ຫວາຍ ທຳມະຊາດເດ້ນີ້ ຂ້ອຍບໍ່ເອົາດອກ ບໍ່ໃສ່ເອົາດອກປາລ້ຽງນະ ມັນບໍ່ໄດ້ລຸ້ນ ບໍ່ມີອັນຫຍັງບົດບາດໃຫ້ລຸ້ນ. ໃສ່ລະ ເອົ້າ ຫຼຸດ ໂອ້ຍ ຫຼຸດຈັ່ງໃດ ປາຢູ່ທາງໜ້າພີ້ ຊອກຫາປາ ມັນຢູ່ນີ້ ໄປຊອກທາງພຸ້ນ. ປາທຳມະຊາດນີ້ມັນແຊບ ມັນບໍ່ຕ້ອງລ້ຽງ ແລ້ວກໍໄດ້ລຸ້ນວ່າມັນຊິໄດ້ປາຫຍັງ ປານ້ອຍປາໃຫຍ່ ມັນຕ້ອງໄດ້ລຸ້ນ ມັນຈັ່ງມ່ວນ. ຖ້າເປັນປາລ້ຽງມັນບໍ່ໄດ້ລຸ້ນ ເຮົາຮູ້ຢູ່ແລ້ວໄງວ່າເຮົາລ້ຽງປາຫຍັງ ຮູ້ຢູ່ແລ້ວວ່າປາມັນໂຕໃຫຍ່ສ່ຳໃດແມ່ນບໍ່? ອັນນັ້ນນະບໍ່ຕ້ອງຈຳເປັນຕ້ອງລຸ້ນ. ຮຽບຮ້ອຍ ເບິດ. ເອົ້າ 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 ມັນມີຂອງແຖມຢູ່. ອຸ້ຍ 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 ມັນກໍຫຼຸດແລ້ວຫັ້ນ ນັ້ນ. ໂອ້ ປາອ້ວນດີຂະໜາດພີ່ນ້ອງເອີຍ. ຫຼຸດມືຊະລະ. ເອົ້າ ຕີນມອງມາຢູ່ຫົວນີ້ນະ ເອົາບໍ່ໄດ້. ນີ້ແຫຼະ ນີ້ແຫຼະ ນະ. ອ້າ ປາອ້ວນພີດີຄັກ. ມີອີກໂຕໜຶ່ງບໍ່ຢູ່ນີ້? ບໍ່ແມ່ນເນາະ. ເອົາເບິດລະ ມອງ 3 ເຊັນເຄິ່ງເນາະ. ອັນນີ້ເຮົາກໍຊິເມືອ. ອ້າ ອີ່ຫຼີ ຮະ ອີກໂຕໜຶ່ງກໍອີ່ຫຼີ ໂຕບັກໃຫຍ່ໜຶ່ງໂຕນະ. ໂອ້ ມຶງແມ່ ມາຕິດອັນມາພັນເອົາມອງຂາດໆນີ້ ນີ້ ປາຍມອງນີ້. ໂອ້ຍ ເຈົ້າກໍຈະແມ່ນຢາກຕິດເນາະ. ໂຕບັກງາມໜຶ່ງໂຕນີ້. ອ້າ ລາງວັນຕົບທ້າຍ ເອີຍ ເອີຍ ວ່າມັນກໍມາພັນເອົາໄດ້ເນາະ ປາຍມອງຂາດໆ. ນີ້ ປາຂາບອກ ໄຊໃຫຍ່ອັນນີ້ ງາມຄັກ ທຽບໃສ່ໄຊທຳມະດາເນາະ. ເດ້ ມອງຂາດພັນເອົາ. ກໍຢາກຕິດນຳປາຫຼາຍອີ່ຫຼີ. ປໍ ໜັກພີ່ນ້ອງ ໄດ້ໂລກວ່ານີ້ລະ. ໄປ ຂຶ້ນໄປເບິ່ງໄປ ບັດນີ້ເຮົາຊິເມືອເນາະ. ບັດນີ້ມື້ອື່ນຈັ່ງມາລຸ້ນອີກ ເຮົາຊິອັນໃສ່ໄວ້ ມື້ອື່ນຈັ່ງມາລຸ້ນອີກ. ພີ່ນ້ອງເອີຍ ວ່າຊິເມືອຍ່າງ ເຫັນປາຕິດມອງໃຫຍ່ ຈັກປາຫຍັງເດີ ປາຕະພຽງຄືເກົ່ານະມັ້ງ. ລຸ້ນໆໆ ໂອ້ຍ ມັນຈັ່ງໃດລະພຸ້ນນະ ຕະພຽນ. ແລມແນມເບິ່ງຢູ່ແຕ່ຢູ່ເທິງ ເຫັນມອງຕີງ. ໝານຈົນນາທີສຸດທ້າຍວ່າຊິເມືອແຫຼະ ແນມເຫັນ ອົດຖ່າຍບໍ່ໄດ້ຄືເກົ່າ. ໂອ້ຍ ຈັ່ງໃດເນາະບັດນີ້ ຄືພັນຄັກແທ້ລະ. ຕົວສຸດທ້າຍ ທ້າຍແລ້ວທ້າຍສຸດອີ່ຫຼີບໍ່ນີ້ ຫຼືວ່າຍັງມີອີກ? ໂອ້ ໄຂ່ ອັນ ວ່າຊິເມືອ ແນມລົງມານຶກໆໆໆຢູ່ ຫວາຍ ອົດເອົາບໍ່ໄດ້. ໄປບັດນີ້ ມາເບິ່ງຢູ່ເຮືອນເນາະພີ່ນ້ອງເນາະ. ຜົນສະຫຼຸບ ຜົນປະກອບການ ເບິ່ງນີ້ມັນເຫັນບໍ່ຊັດ ມາເທອອກໃຫ້ເບິ່ງວ່າເຫັນຄັກໆຈະໆເລີຍ ຈັ່ງໃດຫຼາຍໜ້ອຍສ່ຳໃດ. ໂອ້ ຍັງຖືກຢູ່ມອງນ້ອຍ ຢ່າມັນດອກ ເງິນໄດ້ມາເກັບ. ປາດ ຄົນໝານເນາະ ເຫັນປາຖືກຈົນບໍ່ເອົາ. ໂອ້ ປານນັ້ນພຸ້ນລະຄວາມໝານ. ໄປພີ່ນ້ອງ ມາເບິ່ງຢູ່ເຮືອນມັນ. ມາພີ່ນ້ອງ ມາຮອດເຮືອນແຫຼະ ມາເບິ່ງດູຜົນປະກອບການ. ເທ ເທລົງ ເທລົງ ລວກ ປາດ ພີ່ໂທ ອີພໍ່ອີແມ່ປາ ປ້າ ປາຫຼາຍແຮງພີ່ນ້ອງເອີຍ. ແຕ່ເພື່ອບໍ່ເຄີຍໄປໃສ່ຈັກເທື່ອທາງເທິງຫັ້ນນະ ຂຶ້ນໄປເບິ່ງເນາະ ຖ້າທາງລຸ່ມບໍ່ແຫ້ງກໍຊິບໍ່ໄປທາງເທິງຫັ້ນແຫຼະ. ໄປທາງເທິງມາ ບັດນີ້ແຮ່ງໝານ ໜັກກວ່າທາງລຸ່ມອີກພຸ້ນນະ. ໄດ້ປາຄໍ່ໂຕໜຶ່ງ ປາຕະພຽນໄດ້ບັກຫຼາຍນະ ມັນກໍມັນຢາກເຂົ້າຊີນນຳໝູ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປາຕະພຽນນະພີ່ນ້ອງ ອັນມອງໃຫຍ່ເດ້ນີ້. ປ້າ ມີແຕ່ປາຕະພຽນ ວາງປາຕະພຽນ ບໍ່ລວມປານ້ອຍປານີນີ້ອີກບັດນີ້. ປ້າ 2 ໂລພີ່ນ້ອງເອີຍ. ແທ້ ຢາມກັບ ບໍ່ແມ່ນຢາມກັບໜູເດ້ ຢາມມອງກັບ. ເຮົາບໍ່ໄດ້ໄລ່ຫຍັງ ເພາະກະໂດດນີ້ບັກຫຼາຍເດ້. ຖ້າລຸ້ນມື້ອື່ນເດີພີ່ນ້ອງເດີ ມື້ອື່ນມາ ສາວເບວກໍບໍ່ໄດ້ຄາດຫວັງໃຫ້ມັນຫຼາຍປານນີ້ດອກ ສາວເບວວ່າມື້ອື່ນນະ ເພາະວ່າເຮົາກໍປົດເອົາມາຍາມມື້ແລງນີ້ກໍຫຼາຍພໍແຮງແລ້ວເນາະ. ສ່ວນມາກເຮົາປົດເອົາຍາມມື້ແລງນີ້ ຍາມມື້ເຊົ້າຈະບໍ່ຄ່ອຍປານໃດ ແຕ່ກໍພໍໄດ້ລຸ້ນຄືເກົ່າເນາະ. ມື້ອື່ນກໍໄປລຸ້ນເບິ່ງວ່າຈັ່ງໃດເນາະ ຊິໝານຄືຕອນນີ້ບໍ່. ເອົາ ບັດນີ້ ຖ້າໄປລຸ້ນມື້ອື່ນ ມື້ນີ້ກະຂໍຕົວລາໄປກ່ອນນະພີ່ນ້ອງ ລຸ້ນນຳກັນມື້ອື່ນໄປ.